ແມ່ຄ້າຈະມາເວົ້າໃນເລື່ອງຂອງທ່ານໃດ ໃຜເນາະ ທີ່ມີໃນເລື່ອງຂອງບັນຫາລຳໄສ້ ລຳໄສ້ທີ່ບໍ່ສະອາດ ລຳໄສ້ທີ່ເປິເປື້ອນ ລຳໄສ້ທີ່ສະສົມອາຫານເປັນພິດມາຫຼາຍປີ ແລະ ບັນຫາຜິວພັນ ຜິວພັນທີ່ໝອງຄຳ ຜິວພັນທີ່ບໍ່ສົດໃສ ທາຜິວ ທາຄຣີມອີ່ຫຍັງກໍບໍ່ເຂົ້າ ໃບໜ້າທີ່ໝອງຄຳ ໃບໜ້າທີ່ມີຝ້າກະຈຸດດ່າງດຳບໍ່ອອກຈັກເທື່ອ ທາຄຣີມອີ່ຫຍັງ ໃສ່ສະບູ ໃສ່ໂຟມອີ່ຫຍັງກໍບໍ່ເຫັນຜົນ ໜ້າຍັງໝອງ ຍັງຄຳ ຍັງແຫ້ງ ຍັງກ້ານຢູ່ຄືເກົ່າ ບັນຫາສິວ ສິວອຸດຕັນ ສິວໝອງຄຳ ສິວໜອງ ໃບໜ້າໝອງຄຳ ບໍ່ສົດໃສ ບໍ່ສອດໃສ ຜິວພັນບໍ່ມີນ້ຳມີນວນ ແຫ້ງກະດ້າງ ເຮັດຈັ່ງໃດຈັ່ງໃດ ທາຜິວ ບຳລຸງຜິວ ຂັດຜິວກະບໍ່ດີຂຶ້ນ ເນື່ອງຈາກຫຍັງ? ເນື່ອງຈາກຮ່າງກາຍຂອງທ່ານບໍ່ສະອາດ ຮ່າງກາຍຂອງທ່ານນັ້ນມີສານພິດຢູ່ທຸກໆມຸມ ແລະ ທີ່ສຳຄັນທີ່ສຸດ ຄົນທີ່ເປັນລິດສີດວງ ລຳໄສ້ ມະເຮັງລຳໄສ້ ກະເພາະລຳໄສ້ ກະເພາະລົມ ທຸກບັນຫາທີ່ມັນເກີດຈາກ ທຸກບັນຫາຂອງຮ່າງກາຍທຸກທ່ານທີ່ມັນເປັນ ມັນເກີດຈາກລຳໄສ້ທີ່ບໍ່ສະອາດນັ້ນເອງ. ເພາະທຸກທ່ານຮູ້ບໍ່ວ່າຕັ້ງແຕ່ເກີດມາເຄີຍຮູ້ແລ້ວບໍ່ວ່າຕົວເອງກິນຫຍັງ ກິນຫຍັງແດ່ ສະສົມຫຍັງມາແດ່ພາຍໃນຜະໜັງລຳໄສ້ຂອງເຮົາ. ລຳໄສ້ຂອງເຮົາມັນບໍ່ໄດ້ຊື່ ລຳໄສ້ຂອງເຮົາມັນບໍ່ໄດ້ລຽບ ຜະໜັງລຳໄສ້ຂອງເຮົາມັນຈະເປັນກະປຸດກະປັດ ເປັນງໍໆ ຄອລອກຄອແລັດ ປະມານນີ້ ຄິດພາບເອົາ ລຳໄສ້ຂອງເຮົາມັນຈະເປັນຄືໄສ້ໄກ່ ໄສ້ນັ້ນນີ້ ຄືກັນເບິດ. ເພາະສະນັ້ນການກິນອາຫານຕັ້ງແຕ່ເກີດມາ ເຮົາກິນຫຍັງມາແດ່ ສະສົມມາຫຍັງມາແດ່ ຕັ້ງແຕ່ນ້ອຍຈົນຮອດປັດຈຸບັນນີ້ຈັກປີແລ້ວທີ່ທ່ານສະສົມມາໃນລຳໄສ້? ເພາະສະນັ້ນເຮົາບໍ່ຮູ້ວ່າມີຫຍັງແດ່ທີ່ມັນໄປສະສົມຢູ່ ແລະ ເປິເປື້ອນສ່ຳໃດ ເໝັນສ່ຳໃດ. ໃຜທີ່ມີບັນຫາໃນເລື່ອງຂອງລຳໄສ້ທີ່ບໍ່ສະອາດ ຈະເກີດເປັນລິດສີດວງ ສະສົມກັນຫຼາຍທີ່ສຸດຢູ່ໃນຜະໜັງລຳໄສ້ ສະສົມກັນຫຼາຍປີຫຼາຍຊາດຫຼາຍເຊັ່ນມາກ່ອນ ສະສົມໄປສະສົມມາຈົນກາຍເປັນກ້ອນ ນັ້ນຄືການບົ່ງບອກເຖິງມະເຮັງລຳໄສ້ ແລະ ສຸດທ້າຍເປັນຫຍັງ? ຂັບຖ່າຍຍາກ ຂັບຖ່າຍບໍ່ອອກ ຂັບຖ່າຍບໍ່ສະດວກ ຂັບຖ່າຍເປັນກ້ອນ ສຸດທ້າຍເປັນຫຍັງ? ລິດສີດວງຕາມມາ. ນີ້ຄືບັນຫາຂອງຫຼາຍຄົນທີ່ເປັນຢູ່. ໃຫ້ສັງເກດເບິ່ງດີໆ ໃຜທີ່ມີບັນຫາໃນເລື່ອງຂອງກະເພາະລົມ ຖ່າຍຍາກ ບໍ່ຂັບຖ່າຍ 2-3 ມື້ ຖ່າຍເທື່ອໜຶ່ງ ເປັນພາຍລົມຢູ່ຕະຫຼອດ ຂໍອະນຸຍາດເນາະ ຕົດຢູ່ຕະຫຼອດ ແຕ່ບໍ່ຖ່າຍ ຕົດຢູ່ຕະຫຼອດ ເປັນຍື່ງທ້ອງຢູ່ຕະຫຼອດ ທ້ອງຜູກຢູ່ຕະຫຼອດ ນັ້ນຄືບັນຫາທີ່ກຳລັງຈະເກີດຂຶ້ນກັບທຸກໆທ່ານແລ້ວ. ລະວັງໃຫ້ດີ ລຳໄສ້ຂອງທ່ານບໍ່ສະອາດ. ເພາະສະນັ້ນ ຢາກໝົດບັນຫາ ກຳຈັດບັນຫາທຸກບັນຫາທີ່ເປັນຢູ່ ແມ່ຄ້າຂໍແນະນຳ ຫຼາຍຄົນອາດເຄີຍໄດ້ຍິນມາແລ້ວ ຄຳວ່າດີທັອກ ດີທັອກລຳໄສ້ ອາດເຄີຍໄດ້ຍິນມາແລ້ວ ແຕ່ຍັງບໍ່ເຄີຍໄດ້ຍິນຄຳວ່າດີທັອກສີ່ລະບົບ ຍັງບໍ່ເຄີຍໄດ້ຍິນແມ່ນບໍ່? ນີ້ເລີຍແມ່ຄ້າມາແນະນຳ ຕົວນີ້ ພາຊິໂອ ພາຊິໂອ ພາຊິໂອເປັນກ່ອງສີເຫຼືອງ ກ່ອງສີເຫຼືອງສົ້ມ ພາຊິໂອດີທັອກໄດ້ເຖິງສີ່ລະບົບ. ໃນໜຶ່ງກ່ອງຈະມີຢູ່ຫ້າຊອງ ນີ້ ຕົວນີ້ຈະເປັນຊອງແບບນີ້ ນ້ຳໜັກຫຼາຍທີ່ສຸດເນາະ ນ້ຳໜັກຫຼາຍທີ່ສຸດ 18 ກຣາມ ວ່າຊັ້ນລະ 18 ກຣາມ ໜຶ່ງຊອງ ເອົາໄປປະສົມນ້ຳເຢັນ 300 ຊີຊີ ປະສົມນ້ຳເຢັນ 300 ຊີຊີ ດື່ມກ່ອນນອນ. ຕື່ນເຊົ້າມາມັນຈະທຳງານໄດ້ທັນທີ 6 ຫາ 7 ໂມງເຊົ້າຈະທຳງານໃຫ້ທັນທີ. ດື່ມກ່ອນນອນເດີ ໜຶ່ງຊອງກ່ອນນອນເທົ່ານັ້ນ. ຄົນທີ່ບໍ່ເຄີຍດີທັອກລຳໄສ້ຈັກເທື່ອ ແນະນຳສາມກ່ອງ ແນະນຳສາມກ່ອງ. ສ່ວນຄົນທີ່ເຄີຍດີທັອກລຳໄສ້ແລ້ວ ແນະນຳ 6 ເດືອນມາກິນເທື່ອໜຶ່ງ 1 ປີມາກິນເທື່ອໜຶ່ງ ຫຼືແລ້ວແຕ່ຢາກກິນ. ຂ້ອຍຢາກມີຜິວພັນທີ່ສົດໃສສອດໃສ ກໍກັບມາກິນໄດ້. ຕົວນີ້ເຮົາສາມາດຄວບຄຸມການກິນໄດ້ ເພາະວ່າຕົວນີ້ມັນເປັນໝາກໄມ້ສະກັດທັງໝົດ ໝາກໄມ້ສະກັດທັງໝົດ. ຂໍບອກວ່າລົດຊາດແຊບ ກິນງ່າຍ ງ່າຍໂຄດໆ ບາງບ່ອນກິນໂຄດຍາກ ຄິ້ວກັບຄິ້ວອະ ກິນຍາກ ແຕ່ໂຕນີ້ກິນງ່າຍ ແລະ ແຊບອີ່ຫຼີ. ທີ່ຂາຍດີທີ່ສຸດປັດຈຸບັນນີ້ ຕົວແທນທຸກຄົນເນາະ ທັງກິນທັງຂາຍ ທັງກິນທັງຂາຍ ແລ້ວສຸຂະພາບດີ ຜິວພັນສົດໃສຂຶ້ນ ບັນຫາກະເພາະລົມ ທ້ອງຜູກ ທ້ອງອືດ ອີ່ຫຍັງຕ່າງໆ ມັນບໍ່ມີແລ້ວ ຫາຍໄປແລ້ວ. ແລະ ທີ່ສຳຄັນ ຜິວພັນທີ່ສົດໃສຕາມມາ ບັນຫາສິວໜອງ ສິວໜອງ ສິວອຸດຕັນ ບັນຫານັ້ນເບິດໄປ ຝ້າກາຈຸດດ່າງດຳຈາງລົງໄດ້ ທາຄຣີມອີ່ຫຍັງກໍເຂົ້າ ເຮັດຈັ່ງໃດກໍດີຂຶ້ນ ຍ້ອນວ່າຮ່າງກາຍເຮົາມັນໄດ້ສະອາດແລ້ວ. ຫຼັງຈາກທີ່ເຮົາດີທັອກລຳໄສ້ໄປແລ້ວປຶບ ຍັງມີດີທັອກຫຍັງແດ່? ສອງ ດີທັອກເລືອດ, ສາມ ດີທັອກນ້ຳເຫຼືອງ, ສີ່ ດີທັອກຕັບ ໄຂມັນຖົມຕັບນັ້ນເອງ. ດີປານນີ້ຫາໃສໄດ້ ຫາໃສໄດ້? ນອກຈາກ APL Shop ອອນລາຍ ໃຜສົນໃຈຝາກ ID ໄລນ໌ໄວ້ດ້ານເທິງ ແລະ ເບີໂທໄວ້ດ້ານເທິງ. ສຳລັບຄລິບນີ້ຝາກໄວ້ເດີ ຢ່າລືມເດີ ໃຜທີ່ຢາກຫາຍໃຫ້ແນະນຳ.